ຫຼິ້ນອັນຢູ່ອັນອະນຸກັບທາດຫຼວງ ມັນບ່ອນໃດຄັກກວ່າກັນ? ໂອ້ ຄັກທັງສອງຢ່າງ ອະນຸກັບທາດຫຼວງ ອະນຸໄດ້ຂຶ້ນສູງ ເຮັດກວ່າ ເຮັດຕັ້ງນຳເຂົາ ເນາະ ເຮັດມັນດອນຈັນພາເວດນະ. ໂອ້ ໃຫ້ແມ່ມານຳເດ້ນະ. ໂອ້ ຄືຊິມ່ວນ ແມ່ມານຳຄັກ. ລຸງ ຂໍຖາມແດ່ ມັນຍັງບໍ່ອັນຂາວໆ ສູງໆ ມັນເປັນຊັ້ນເປັນຊັ້ນຢູ່ແຄມຂອງ. ອັນນັ້ນນະ ເຂົາເອີ້ນວ່າດອນຈັນພາເລດ ອັນນັ້ນນະ. ແມ່ນລະ? ໂອ້ ເຂົາບໍ່ເຄີຍເຫັນຈັກເທື່ອ ໄດ້ຍິນແຕ່ວິທະຍຸ. ຂາວຊື່ ຊັ້ນໄປກິນກາເຟແລ້ວ ມື້ແລງເຮົາໄປຫຼິ້ນແຄມຂອງເນາະ. ແລ້ວແຕ່ລູກພາໄປຂອງ. ມື້ແລງໄປຫຼິ້ນແຄມຂອງອີກເນາະ ໄປເບິ່ງໄກໆ ບໍ່ ເປັນຫຍັງເນາະ. ເນາະ ບໍ່ ກໍຢາກເຫັນຕົວຈິງ. ໂອ້ ໄປຖ່າຍຮູບຢູ່ໃນເມືອງໃຫ້ແມ່ເບິ່ງເນາະ. ມີຫາດຂອງໃດ? ຮະ? ມີຫາດ. ໂອ້ ເວົ້າສູ່ອວດແມ່ຟັງ. ເຈົ້າກໍຢາກເບິ່ງວ່າຫາດ. ໂອ້ ຢາກເບິ່ງຕົວະ ຫາດເບິ່ງຜູ້ສາວໃດ. ແມ່ນລະ ຜູ້ສາວຫຼາຍ. ໂອ້ ບໍ່ສູ້ແມ່ຫຼອກ. ກໍຢາກ ເຈົ້າກໍຍັງຮັກແມ່ຢູ່ຊັ້ນນະ. ເອົ້າ ເຈົ້າຂອງອັນຮ້ານຜູ້ຂາຍເຄື່ອງນີ້ຄືບໍ່ເຫັນໄປໃສວະ? ເອີ້ນເພິ່ນລະເນາະ. ສາວ ສາວຢູ່ບໍ່? ສາວ ໂອ້ ເນຍ ສາວ. ສະບາຍດີ ກັນໄປໃສເນາະ ຄືຊິມ່ວນແຮງ ມ່ວນຫຼາຍເນາະ. ໂອ້ ພາພໍ່ມາທ່ຽວໄປຕ່າງແຂວງ ໄປທາງພາກເໜືອພຸ້ນ ເພິ່ນມາທ່ຽວວຽງຈັນ ຢາກກິນກາເຟ. ຢູ່ນີ້ຂາຍກາເຟບໍ່? ຢູ່ນີ້ມີກາເຟຮ້ອນ ແລະ ກາເຟເຢັນ ຊິເອົາໂຕໃດ? ກາເຟຮ້ອນ ກາເຟເຢັນນີ້ຈອກລະເທົ່າໃດລາຄາ? ກາເຟຮ້ອນນັ້ນ 1000 ກີບ ກາເຟເຢັນ 3000 ກີບ. ເປັນຫຍັງບໍ່? ບໍ່ ກາເຟຮ້ອນຊະ ກາເຟຮ້ອນ ປະຢັດເງິນແດ່. ແມ່ນລະ ເອົາກາເຟຮ້ອນສອງຈອກເດີ. ຮະ? ເອົາກາເຟຮ້ອນສອງຈອກ. ຕຳດຽວເລີຍ. ກາເຟແລ້ວ ເຮົາຈະໄປແຄມຂອງນະ ໄປທ່ຽວແຄມຂອງ. ເອົາກາເຟມານະ ພໍດີ. ຂອບໃຈ ຂອບໃຈ. ກາເຟຮ້ອນເນາະ. ກາເຟວຽງຈັນເປັນແນວໃດ? ກາເຟວຽງຈັນໜ້າແຊບເນາະ. ບໍ່ກິນຈັກເທື່ອເລີຍ. ເອົາຊີມເບິ່ງ. ຊື່ນໃຈ. ແຊບບໍ່? ແຊບ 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 ແຊບ. ຄັກໆ. ໄດ້ຍິນເຂົາເຈົ້າເວົ້າວ່າ ຄັນມັນເຢັນແລ້ວ ລາຄາມັນຊິຂຶ້ນ 3000 ເລີຍ. ເຮັດກິນ ເຮັດກິນ. ເອົ້າ ອີພໍ່ ເຈົ້າເຮັດຫຍັງແນວນີ້? ມັນຮ້ອນ ມັນກະລວກປາກເຈົ້າລະບໍ່? ເອົ້າ ບໍ່ເວົ້າ ຄືວ່າກາເຟຮ້ອນນີ້ 1000 ກີບ ກາເຟເຢັນ 3000 ພໍຢາກເສຍເງິນຫຼາຍກໍກິນ. ບໍ່ນະ ກິນບໍ່? ຮ້ອນບໍ່ເຢັນກໍລາຄາດຽວກັນແຫຼະ ນີ້ຈອກລະ 1000 ກີບນະ. ຮະ? ພໍ່ບໍ່ຮູ້ເດ້ນີ້ນະ. ໂອ້ ບໍ່ໄດ້ ບໍ່ໄດ້.